ອັນນີ້ກະມາຢູ່ໃນຊ່ອງອຸດົມຟາມຄືເກົ່າເນາະ. ອັນນີ້ກະເປັນລົງຊ່ອງທາງຢູທູບເນາະ. ອັນນີ້ກໍຈະມາເວົ້າກ່ຽວກັບສາຍທີສອງທີ່ວ່ານຳເຂົ້າມາເພື່ອພັດທະນາເນາະ. ກະຈະມາຢູ່ໃນສຳລັບນະ ການລ້ຽງໄກ່ຕີ ການຄັດເລືອກເນາະ. ອັນນີ້ກໍແມ່ນສາຍທີສອງທີ່ວ່າເລືອກເຂົ້າມາພັດທະນາເນາະ. ສາຍທຳອິດກໍຄືຈະເປັນສາຍແຣດຟອດ ປອວຸດ, ສາຍທີສອງເນາະ ຈະເປັນສາຍຂອງ ສ ສະໜັ່ນເນາະ. ສ ສະໜັ່ນເອົາໂຕໃດດີ? ໂຕທີ່ທັອບທີ່ສຸດເນາະ ເທົ່າທີ່ ສ ສະໜັ່ນເຂົາມີກໍຄືຈະເປັນເຢຍສະໜັ່ນເນາະ. ຄືເຮົາເລືອກແບບສາຍທີ່ວ່າມັນຈ່າຍລູກຈ່າຍຫຼານແລ້ວມັນມີຜົນງານເນາະ, ເຮົາກໍເລີຍເລືອກເຂົ້າມາເພື່ອພັດທະນາເນາະ. ອັນນີ້ມັນກະ ມັນບໍ່ໄດ້ມີຫຍັງຫຼາຍ ຄືການພັດທະນາມັນ ແຕ່ລະຄົນເຮົາມີແນວທາງຂອງຕົວເອງເນາະ. ສຳລັບອຸດົມຟາມກະມີແນວທາງ ກໍຄືຢາກຈະພັດທະນາສາຍທີ່ ເອົາແບບງ່າຍໆເນາະ ມັນຄ້າຍໆວ່າເກືອບສຳເລັດຮູບແດ່ເນາະ ສຳລັບສາຍນີ້ເນາະ. ເພາະວ່າເຢຍສະໜັ່ນຄືເປັນສາຍເລືອດທີ່ມີຄວາມນິ່ງ, ເວລາໃຫ້ລູກມາລູກເກັ່ງ ແລ້ວເອົາລູກມາພັດທະນາຕໍ່ໃຫ້ຫຼານເກັ່ງ ກໍຄືສິ່ງທີ່ໄດ້ມາແນ່ນອນ. ທາງເຮົາຈະໄດ້ຊັ້ນລູກມາຢູ່ແລ້ວ, ເຮົາຈະບໍ່ໄດ້ຊັ້ນຂອງໂຕນັ້ນມາເນາະ. ເຮົາຈະເອົາລູກມາເພື່ອມາປະສົມເປັນຊັ້ນຫຼານ ແລ້ວເອົາຊັ້ນຫຼານມາທົດສອບໃນສະໜາມແທ້ເບິ່ງວ່າມັນຈະເປັນຈັ່ງໃດເນາະ. ອັນນີ້ກໍຄືການເລືອກສາຍນີ້ມາເນາະ. ສາຍນີ້ກະຖືວ່າເນາະ ສາຍເລືອດມັນຈະເປັນສາຍເລືອດທີ່ດີຫຼາຍ ຖ້ານັບສາຍເລືອດມັນກໍຈະເປັນສາຍເລືອດລະດັບຕົ້ນໆເນາະ ຂອງປະເທດໄທເລີຍ. ອັນນີ້ກໍຖືວ່າເປັນສຸດຍອດສາຍເລືອດເນາະ. ແລ້ວມັນຈ່າຍລູກຈ່າຍຫຼານເປັນຈັ່ງໃດ? ຖ້ານັບວ່າການຈ່າຍລູກຈ່າຍຫຼານ ສຳລັບເຢຍສະໜັ່ນກໍຄືມັນມີຜົນງານມາຫຼາຍ ຄືຈ່າຍລູກຄືເປັນລະດັບປະເທດ ແລ້ວກະສາຍເລືອດມັນຈະມີຢູ່ໃນໂຕລະດັບທັອບໆ. ແລ້ວສາຍເລືອດນີ້ເປັນສາຍເລືອດທີ່ວ່າມັນເອົາໄປປະສົມຈັ່ງໃດກໍຖືວ່າອອກມາເບິ່ງມັນດີ. ເພາະວ່າສິ່ງທີ່ຄິດຢູ່ໃນຫົວໃນຕອນນີ້ເນາະ ກໍຢາກຈະເຮັດສາຍທີ່ວ່າເປັນປະເພດໜ້າຄາງເນາະ ອັນໜຶ່ງເນາະ, ອັນໜຶ່ງມັນຢາກເຮັດໜ້າຄາງ ແຕ່ວ່າຄາງໄດ້ງອນໄດ້ກໍຖືວ່າເປັນການດີ. ແຕ່ວ່າສ່ວນໃຫຍ່ຖ້າອອກມາເນາະ ຖ້າມັນເປັນມ້າຫຼໍ່ ມ້າຫຼໍ່ກໍພັດມີແມ່ພັນທີ່ວ່າຢູ່ໃນຫົວຢາກຈະເອົາມາໃຊ້ງານຕໍ່ເນາະ, ກໍເລີຍເລືອກແບບຫົວເຊື້ອມາແບບນີ້ ກໍຄືໂຕທີ່ວ່າເປັນໂຕຫຼັກ ຫຼືວ່າເປັນໂຕພໍ່ພັນ ເຮົາຈະເລືອກໂຕທີ່ມັນມີແນວທາງຂອງມັນມາຢູ່ແລ້ວ ແລ້ວກໍຈະເລືອກແມ່ພັນທີ່ວ່າມັນມີແນວທາງມາຄ້າຍໆກັນມາປະສົມ ແລ້ວມັນຈະອອກມາແບບ ມັນກໍເປັນແບບຈິນຕະນາການເນາະ, ມັນບໍ່ໄດ້ວ່າກາຣັນຕີວ່າ 100% ຕ້ອງເປັນແບບນັ້ນນະ, ແຕ່ມັນກໍມີແນວທາງຂອງຕົວເອງຢູ່ວ່າ ເຮົາເອົາແບບນີ້ມາສົມກັບແບບນີ້ຄ້າຍໆກັນ ມັນຖືວ່າໄປຕໍ່ໄດ້ ເສີມຈຸດເດັ່ນເຂົ້າໄປແບບນີ້. ກໍຄືແບບບາງຄົນກໍວ່າເອົາໂຕເກັ່ງກັບໂຕເກັ່ງມາປະສົມກັນແລ້ວມັນຈະເກັ່ງ, ບາງເທື່ອຖ້າແນວທາງມັນບໍ່ຄືກັນ ສາຍເລືອດມັນບໍ່ນິ່ງ ມັນກໍມີບັນຫາຄືກັນ. ອັນນີ້ກະສຳລັບຫຼາຍຄົນເຂົາມີແນວທາງຂອງເຂົາເນາະ, ສຳລັບອຸດົມຟາມເຮົາກະມີແນວທາງຂອງເຮົາເອງ. ໃນຕອນນີ້ກໍຄືຍັງບໍ່ໄດ້ມີແບບຜົນງານທີ່ວ່າມັນຊັດເຈນ, ແຕ່ອະນາຄົດເນາະ ທ້າຍປີ 2026 ຫຼືວ່າຕົ້ນປີ 2027 ກໍຄິດວ່າພໍຈະມີເນາະ, ພໍຈະມີລະດັບນັກກິລາທີ່ພໍລົງສະໜາມໄດ້ເນາະ, ອາດຈະຢູ່ປະມານນີ້. ແລ້ວກະຕ້ອງມາເບິ່ງວ່າຈິນຕະນາການນະ ມັນອອກມາໄດ້ປານໃດ, ສິ່ງທີ່ມີຢູ່ໃນຟາມມັນເອົາມາປະສົມປະສານ ຫຼືວ່າເອົາມາເຮັດຈັ່ງໃດໄດ້ແດ່. ອັນນີ້ກໍຄືມັນບໍ່ແມ່ນພຽງແຕ່ວ່າເຮົາຈິນຕະນາການໄວ້ເທົ່ານັ້ນເນາະ, ແຕ່ເຮົາຢາກຈະສ້າງສິ່ງທີ່ເຮົາຈິນຕະນາການໄວ້ໃຫ້ມັນໄດ້ ໃຫ້ມັນອອກມາດີ. ຖ້າມັນບໍ່ດີ ມັນຈະເປັນຈັ່ງໃດ? ເຮົາຕ້ອງມາເບິ່ງທີ່ວ່າພໍ່ພັນເຮົາສະຕາຍໃດ ລະແມ່ພັນເປັນແບບໃດ, ເຮົາກໍເລືອກຈັດເຂົ້າໄປເນາະ ໃນແບບທີ່ວ່າມັນເປັນໄປໄດ້. ເຮົາກໍໜຶ່ງ ສອງ ສາມ ສີ່ ແມ່ພັນສາມສີ່ໂຕເຂົ້າໄປ ແລ້ວກໍລໍຄັດເບິ່ງແນວທາງຂອງລູກອອກມາເນາະ. ຖ້າອອກມາ ໄດ້ຕາມເປົ້າໝາຍ ໄດ້ຕາມແຜນ ກໍຄື ໂອ້ ເປັນການດີ. ກະຈະມາເວົ້າສຳລັບສາຍທາງເຢຍສະໜັ່ນໜ້ອຍໜຶ່ງເນາະ. ອັນນີ້ເອົາລູກຂອງເຢຍສະໜັ່ນມາເລີຍ ກະຖືວ່າສາຍເລືອດເນາະ ສ່ວນໃຫຍ່ມັນຈະຕິດພວກ ບໍ່ແນ່ໃຈວ່າປານໃດ ເຂົາຈະມີພວກມະຫານະຄອນ ມັນຈະມີມະຫານະຄອນ ມີສາຍເລືອດເສືອດຳ ສັງວຽນແຕກ ມັນຈະມີພວກນີ້ມາປະສົມ. ສ່ວນໃຫຍ່ກໍຄືຢາກຈະເນັ້ນອອກມາທາງສາຍນີ້ແຫຼະ ໝຸ່ນໆ ສາຍເລືອດມັນຢູ່ປະມານນີ້ ທີ່ວ່າຈະຄິດຈະໃຊ້ງານໃດ ຄິດຈະໃຊ້ງານກໍຢາກຈະໃຊ້ແບບສາຍປະເພດນີ້ ກໍຄືມັນອອກມາໜຶ່ງເນາະ ເບີແຂ້ງສຸດຍອດ ແນວທາງແບບມັນຊັດເຈນເນາະ ໜຶ່ງມັນແຂງ ສອງລີລາໄດ້ ທັກສະໄດ້ ແຕ່ລະໂຕມັນຈະມີແນວທາງຂອງຕົວເອງເນາະ. ສຳລັບຂ້ອຍບາງເທື່ອກະບໍ່ມັກແບບໄກ່ຫຼ່ຽມໆ ແບບອັນນັ້ນປານໃດ ບາງເທື່ອມັນໃຊ້ໄດ້ບາງງານ ແຕ່ກະຢາກພັດທະນາໃຫ້ມັນມີຄືກັນ ຖ້າອີກສາຍໜຶ່ງ ແຕ່ບໍ່ໄດ້ເປັນແບບວ່າເອົາທຸກຢ່າງມາລວມກັນ ມັນກະສາຍໃດກະເປັນແນວທາງ ເປັນແຍກໄວ້ເປັນສ່ວນເປັນສ່ວນໄວ້ ເອົາໄວ້ແບບພັດທະນາ ຄືບໍ່ແມ່ນວ່າປະສົມທຸກຢ່າງເນາະ. ອັນນີ້ກະເລືອກທີ່ໃຊ້ວ່າສິ່ງທີ່ເຮົາຄິດວ່າມັນຈະດີ ເຮົາກະເລືອກມາປະສົມປະສານ ມາເອົາມາໃຊ້ແບບນີ້ແຫຼະ. ສ່ວນໃຫຍ່ກະຖືວ່າເນາະ ໂຕທີ່ມັນມີຢູ່ໃນຟາມໂຕນີ້ ຍັງບໍ່ຄ່ອຍຖືກໃຈປານໃດ ເລີຍເອົາເຂົ້າມາໃໝ່ອີກສອງພໍ່ ລູກແຣດຟອດ ແລ້ວກໍຈະເປັນລູກເຢຍສະໜັ່ນ ທີ່ວ່າຈະເອົາມາ ແຕ່ວ່າຜົນງານມັນຕ້ອງລໍອີກດົນກວ່າຈະເຫັນຜົນ. ອັນນີ້ກະຖືວ່າເນາະ ເອົາມາແນະນຳ ມາເວົ້າ ມາທັກທາຍເນາະ ໃນຊ່ອງ ກະຈະມາເວົ້າຢູ່ປະມານນີ້ເນາະ.